ໂຕນີ້ ບອນ ບອນ ບອນເນາະ. ເຮັດເປັນບອນ. ບອນນີ້ເປັນພືດຜັກຊະນິດໜຶ່ງທີ່ຢູ່ໃນປ່າ ນີ້ໃບນີ້ ນີ້ແບບນີ້ພີ່ນ້ອງ ໃບບອນ. ອັນຄັນໃນໂຕນີ້ເດ້ເນາະ ນັ້ນ ຕຳໃນຈຸດນີ້. ຕຳທັງກະແກງໃສ່ ໂອ້ຍ ແຊບລູກເອີຍ. ສາມາດປົນກັບອາຫານໄດ້ເນາະ. ປົນກັບ ໄມ້ພອຍ ໄມ້ກວາດເນາະ. ນີ້ກໍແມ່ນໝົດນີ້ ແມ່ເຖົ້າເຮັດເອງບໍ່? ເປັນອັນພືດຊະນິດໜຶ່ງທີ່ຢູ່ໃນປ່ານະ ຄ້າຍກັບຕົ້ນໜໍ່ໄມ້ ຕົ້ນໜໍ່ໄມ້ນີ້ແຫຼະ. ອີກໜຶ່ງໝູ່ບ້ານໃນເຂດນີ້ ໂອ້ ທາງນັ້ນເພິ່ນຕຳເຂົ້າຢູ່ເດ້. ຜູ້ສາວເຄີຍມາຫຼິ້ນບໍ່? ສ່ວນຫຼາຍຜູ້ຍິງບໍ່ຫຼິ້ນເນາະ. ໂອ້ ໂອ້ ຖືວ່າຍັງມີຢູ່ເດ້. ສະບາຍດີທຸກຄົນ ສາລີກຳລັງເຂົ້າສູ່ໝູ່ບ້ານອີກຈຸດໜຶ່ງ ຈຸດນີ້. ເອົາ ບາດນີ້ຮັບຊົມ ແລະ ຊົມຄລິບອີກໜຶ່ງຄລິບ ຂັບມໍເຕີໄຊ ແລ້ວກໍທ່ຽວຊົມໝູ່ບ້ານໃນລາວເຂດຊົນນະບົດ. ນີ້ພີ່ນ້ອງ ເຂດນີ້ເປັນຄົນຊົນເຜົ່າບຣູເດ້ ເຜົ່າກຣີ. ເຂົ້າມາຮອດໝູ່ບ້ານແລ້ວບາດນີ້. ບັດສາລີເຂົ້າມາຮອດ ໂອ້ ບ້ານນີ້ ດຽວເກັບພາບໃນເວລາໜ້າຈະຢູ່ໃນ 3 ໂມງນີ້ແຫຼະ 2 ໂມງ 3 ໂມງນະຕອນນີ້. ເກັບພາບໃນໝູ່ບ້ານ. ເປັນບ້ານໄມ້ແລ້ວກໍປະສົມປະສານນະທຸກຄົນນະ. ນີ້ຄືບ້ານຫຼັງນີ້ ເປັນບ້ານໄມ້ແລ້ວກໍປະສົມປະສານກັບປູນຊີມັງ. ທາງໜ້ານີ້ຄືບ້ານຄົນໝົດເລີຍເດ້ ບ້ານຊາວບ້ານໝົດເລີຍເດ້. ເຮືອນນີ້ຮູ້ສຶກວ່າເປັນຊົງແບບ ຄືວ່າດັ້ງເດີມນະ ແຕກຕ່າງຈາກຄລິບເກົ່າທີ່ສາລີເຄີຍຖ່າຍເຂດພູໄທຕ່າງໆ ຊົນເຜົ່າບຣູຕ່າງໆ ກໍຈະມີຄວາມອີກແບບໜຶ່ງ. ມັນຈະມີຊົງເຮືອນແບບແຕກຕ່າງກັນໄປນະ. ນີ້ເດ້ໝູ່ບ້ານ. ໂອ້ ໂອ້ ທຸກຄົນ ບ້ານນີ້ ເຮືອນນີ້ຕິດໆກັນເລີຍເດ້. ໂອ້ ເຂົ້າມາພີ້ກໍມີເຮືອນຄົນ. ມາທາງນີ້ກໍມີເຮືອນຄົນ ນີ້ກໍເຮືອນໝົດ. ສຽງວິດີໂອອາດຈະຊັບຊ້ອນກັບສຽງລົດມໍເຕີໄຊພ້ອມພີ່ນ້ອງເນາະ. ສາລີບໍ່ໄດ້ຈອດເລີຍເດ້ ເກັບພາບໄປເລື້ອຍໆ. ໂອ້ ມັນຈະມີທາງອອກຢູ່ນີ້. ເຂົ້າຕາກເຂົ້າ. ບັດເຂົ້າມາໃນໝູ່ບ້ານ. ເຂົາຕາກເຂົ້ານະ ສ່ວນຫຼາຍເຂົາຕາກເຂົ້ານີ້ ເປັນເຂົ້າໄຮ່ນະ ຕາມເບິ່ງນະ. ໂອ້ ເຮືອນທາງໜ້ານີ້ຊົງແບບດັ້ງເດີມເລີຍ ມີເພງຢູ່ ເພິ່ນເປີດເພງກັນຢູ່. ດຽວສາລີອະນຸຍາດອວຍກ້ອງຝັ່ງນີ້ກ່ອນພີ່ນ້ອງ ເກັບພາບໄດ້ບາງສ່ວນນະ. ຈູດຫຍັງນໍນີ້ນໍ? ໂອ້ ຈູດຫຍັງແມ່ເຖົ້າ? ຈູດຫຍັງອັນນີ້ນະ? ເຜົາຫຍັງ? ໂອ້ ເອົາ ເຜົາຂີ້ເຫຍື້ອວ່າຊັ້ນ. ເອົາ ໂອເຄ ໂອເຄ ໄປກ່ອນເດີ. ໂອ້ຍ ສວຍງາມພີ່ນ້ອງເອີຍ ບ້ານຊົນເຜົ່າບຣູ. ນີ້ເດ ນີ້ເດ ເຂົ້າມາຮອດໝູ່ບ້ານແລ້ວກໍມີອັນນີ້ ນີ້ເດ ອັນຄົກ ຕຳເຂົ້າຕົວນີ້ນະ ເປັນຄົກຕຳເຂົ້າແບບດັ້ງເດີມເລີຍ ກໍຄືເພິ່ນເອົາປູນມາເຮັດເດ້ ເອົາປູນມາສ້າງມາເຮັດ ກໍຍັງຫຼົງເຫຼືອໃຫ້ເຫັນ ໜ້າຈະຂອງເຈົ້າຂອງເຮືອນຫຼັງນີ້ແຫຼະ. ເອົາ ຊົມຈຸດອື່ນໄປນຳບັດນີ້. ໂອ້ ບັນຍາກາດນີ້ສຸດຍອດ ບັນຍາກາດອີກໜຶ່ງໝູ່ບ້ານທີ່ສາລີເກັບພາບ ແລະ ລວບລວມພາບທຸກຄົນເນາະ ບັດນີ້ເນາະ. ມີເສົາປູນ ມີອັນນັ້ນຢ່າງດີ ບາງເຮືອນກໍຖືວ່າປະປົນນະ ປະສົມປະສານ. ໂອ້ ທາງໜ້ານີ້ ນີ້ມັນຫຍັງເນາະ ບັດນີ້ ຮ້ານຂາຍເຄື່ອງ. ໂອ້ ຂາຍຄົບເລີຍເນາະ. ມີແຕ່ຂະໜົມບໍ່? ຢ່າງເຊັ່ນນ້ຳດື່ມນ້ຳຫຍັງນີ້ບໍ່ມີບໍ່? ບໍ່ມີ. ສ່ວນຫຼາຍເພິ່ນຂາຍຂະໜົມເດ້. ແມ່ນຫຍັງອັນນີ້? ຜັກທຽມ. ທຽມກໍຂາຍເນາະ. ອັນນີ້ກໍເປັນຂະໜົມ. ເຂົາຢູ່ເທິງນັ້ນນະ ເຂົາຂາຍ. ໄດ້ຂາຍຢູ່ບໍ່ແມ່ເຖົ້າ? ບ້ານຫຍັງອັນນີ້? ເຂົາເອີ້ນບ້ານຫຍັງ? ອະນຸຍາດຖາມນຳແມ່ເຖົ້າ. ບ້ານຫ້ວຍພົງ. ຫ້ວຍພົງ. ໂອ້ ຂ້ອຍກາຍມາແຕ່ເຊໂປນເນາະ ເຂົ້າຈຸດນີ້. ອັນນີ້ສະບູ. ເອົາ ຂ້ອຍຢາກໄດ້ນ້ຳດື່ມ ນ້ຳອັນນັ້ນ. ອາກາດຮ້ອນ. ພຸ້ນຢູ່ເທິງພຸ້ນ. ໂດຍ ໄປກ່ອນ. ໂອ້ ອັນນີ້ກໍມີຄົກຕຳເຂົ້າ. ນີ້ທຸກຄົນ ຄົກຕຳເຂົ້າແບບດັ້ງເດີມເດ້. ຄັນມາຖືກຊ່ວງເວລານະ ເພິ່ນໜ້າຈະຕຳອັນນີ້ນະ. ບາງເຮືອນເພິ່ນກໍຍັງຕຳ ແລະ ບາງເຮືອນເພິ່ນກໍສີດ້ວຍໂຮງສີຕ່າງໆ. ໂອ້ ເຮືອນ ໂອ້ ຢູ່ລຸ່ມມີນາເດ້ທຸກຄົນນະ. ມີນານະ ເຂົາກ່ຽວເຂົ້າຈັ່ງໃດນີ້ນະ. ເພິ່ນໄດ້ຢູ່ລຸ່ມບໍ່? ວິດີໂອອາດຈະຊູມໄປບໍ່ຮອດນີ້. ອັນນີ້ຄືບ້ານເດ້ ບ້ານ ແລະ ເຮືອນຂອງຊາວບ້ານ. ເອົາ ມາເບິ່ງທາງນີ້ກ່ອນ. ອັນນີ້ເອື້ອຍເພິ່ນໄດ້ຫຍັງເນາະນີ້ເນາະ? ສະບາຍດີ. ເຂົ້າໄຮ່ບໍ່ອັນນີ້ນະ? ເຂົ້າໃໝ່ບໍ່ອັນນີ້ນະ? ຕາກແລ້ວ ແລ້ວກໍເອົາໄປຕຳ ເອົາໄປສີຕໍ່ເນາະ. ທຸກຄົນ ລູກເອື້ອຍເພິ່ນນັ້ນນາຍເງາະເຂົ້າ. ຂໍອະນຸຍາດເບິ່ງໃກ້ໆເດີ ມັນເປັນເມັດໄອ້ນີ້ເນາະ. ອຸປະກອນເພິ່ນເຮັດກໍມີຫຼາຍໆຢ່າງເດ້ ຕົວນີ້ ສາມາດໃຊ້ງານໄດ້ຢູ່ອັນນີ້. ໄປບາງໝູ່ບ້ານເຫັນເພິ່ນສານອັນນີ້ນີ້ ມາຮອດຈຸດນີ້ແລ້ວເພິ່ນກໍສານດ້ວຍວິທີນີ້ ແລ້ວເພິ່ນກໍເຮັດຂຶ້ນມາ. ບັດນີ້ ເອົາ ໄປກ່ອນເດີ ໄປກ່ອນເດີ. ໂອ້ ອີກໜຶ່ງຈຸດສວຍງາມນະທຸກຄົນ. ອະນຸຍາດອັດໜ້າ ເພາະວ່າອາກາດຮ້ອນນະ ຂີ້ຝຸ່ນນະ ຊ່ວງນີ້ເລີ່ມເກີດຂີ້ຝຸ່ນນະ ສາລີອັດປາກໄວ້. ໄປກ່ອນເດີເຖົ້າເດີ. ນີ້ເພິ່ນກໍຈູດຂີ້ເຫຍື້ອແລ້ວບັດນີ້. ເອົາ ຮັກສາອະນາໄມເນາະ. ມຸມນີ້ຂອງໝູ່ບ້ານບັດນີ້. ທາງໜ້າມີເຮືອນປູນຢ່າງດີເລີຍ ເຂົາກຳລັງສ້າງນະ. ຊື້ນ້ຳກ່ອນ ຊື້ນ້ຳໃນຮ້ານເພິ່ນນີ້ກ່ອນ. ໂອ້ຍ ບັດນີ້ຮ້ານຂາຍເຄື່ອງບັດນີ້ເນາະ. ຄົນລາວບໍ່? ຄົນອັນຊົນເຜົ່າບຣູນີ້ບໍ່ ນີ້ບໍ່? ໂອ້ ໂອ້ ມີຕູ້ມີອັນນັ້ນພ້ອມເພື່ອນເພິ່ນນີ້. ມາເບິ່ງຕູ້ກ່ອນ. ໂອ້ ເປີດໃຊ້ງານຢູ່ບໍ່ອັນນີ້ນະ? ອະນຸຍາດເບິ່ງກ່ອນເດີ. ເປີດພັງຊື່ໆເນາະ. ໂອ້ ຕຸ່ມໆເລີຍນີ້. ໂອ້ ສຽງກາງເພິ່ນໜ້າຈະດອກ 5 ດອກ 6 ນີ້ແຫຼະ. ໂຕໃຫຍ່ນະດອກ 12 ບໍ່ອ້າຍ? ໂອ້ ໂອ້ ຕຸ່ມໆແລ້ວເນາະ. ແວະຊື້ນ້ຳກ່ອນພີ່ນ້ອງ. ນີ້ເດ້ ນີ້ ບັດນີ້ຈ່າຍເງິນໄປແລ້ວ. ທາງນັ້ນເພິ່ນສ້າງເຮືອນຢູ່. ເອົາ ຂອບໃຈ ຂອບໃຈ. ໂອ້ ໂອເຄ ໂອເຄ ບັດນີ້ມາ. ໄປກ່ອນ ໄປກ່ອນບາດນີ້. ໂອ້ຍ ບັນຍາກາດກໍພຸ້ນແຫຼະ. ເອົາ ໄປກ່ອນບາດນີ້ ເພິ່ນມາແຕ່ເອົານ້ຳ. ນ້ຳຢູ່ທາງໃດເອື້ອຍ? ນ້ຳພຸ້ນ ຢູ່ທາງພຸ້ນ. ເປັນນ້ຳລິນບໍ່? ເອີ. ໂອ້ ໂອເຄ ໂອເຄ ດຽວໄປເບິ່ງນ້ຳລິນ. ໂອ້ ໜັກເຕີບໄດ໋ອັນນີ້ເດ້. ໜັກເຕີບ 2-3 ໂລໄດ້ຕຸກໜຶ່ງນະ. ໂອ້ຍ ພີ່ນ້ອງເອີຍ ພໍ່ຊາວບ້ານເອົານ້ຳວ່າຊັ້ນ ນ້ຳລິນ. ເອົາໄປເບິ່ງບ່ອນນ້ຳລິນ. ໂອ້ ມີ ໂອ້ ເປັນແລ້ວນີ້. ໂອ້ ເຮືອນຊົງນີ້ ຊົງເກົ່າໆເລີຍອັນນີ້. ເຂົ້າມາຈຸດນີ້ແລ້ວບາດນີ້ ມາຮອດຈຸດນີ້. ບ້ານນີ້ຮູ້ສຶກວ່າຢູ່ແບບຕິດໆກັນເດ້. ທາງໜ້ານີ້ໜ້າຈະແມ່ນເຮືອນຄືກັນ ບ້ານໄມ້ນີ້ປະສົມປະສານເລີຍນີ້. ສວຍງາມເລີຍທຸກຄົນ. ທາງພຸ້ນເປັນບ່ອນເຂົາອາບນ້ຳ ບ່ອນຊາວບ້ານເພິ່ນອັນນັ້ນເຮັດ. ອັນນີ້ອີ່ຫຍັງເຂົາເອີ້ນອັນນີ້ອ້າຍ? ລະ ໂຕນີ້ ບອນ ບອນ ບອນເນາະ. ເອີ ເຮັດ ເອີ ບອນ ບອນນີ້ເປັນພືດຜັກຊະນິດໜຶ່ງທີ່ຢູ່ໃນປ່ານີ້ ນີ້ໃບນີ້. ອັນນີ້ໃບມັນວ່າຢູ່ນີ້ບໍ່? ເອີ ໃບມັນຍັງບໍ່ໄດ້ໃສ່. ອັນນີ້ນະ ຍັງບໍ່ໄດ້ຕຳໂຕນີ້. ຕຳແລ້ວ ຕຳແລ້ວບໍ່? ເອີ ຕຳແລ້ວ ແຕ່ຍັງບໍ່ໃສ່. ເອີ ນີ້ແບບນີ້ພີ່ນ້ອງ ໃບບອນ. ອັນຄັນໃນໂຕນີ້ເດ້. ເອີ ຄັນ ເນາະ. ມັນເປັນໃບໄມ້ ຫຼື ພືດຜັກໃນປ່າໃນຫ້ວຍທີ່ມັກຢູ່ ອັນນີ້ອີກຊະນິດໜຶ່ງນະນີ້ນະ. ແລ້ວເຮົາກໍສາມາດເອົາໄປຕຳ ເອົາໄປນັ້ນ ນີ້ ຕຳໃນຈຸດນີ້. ຕຳທີ່ນີ້ແຫຼະ. ຕຳແລ້ວກໍເອົາໄປໃສ່ ແມ່ເຖົ້ານີ້ບໍ່ຕຳ? ຕຳແລ້ວກໍໃສ່ໂຕນີ້ເນາະ. ເອີ ຕຳ. ແລ້ວເຮັດແນວໃດຕໍ່ບັດນີ້? ແລະເອົາຂັ້ນຕອນເອົາໄປກິນເຮັດແນວໃດຕໍ່? ຕາກແຫ້ງ ແຊ່ນ້ຳ. ເອີ ແຊ່ນ້ຳແລ້ວ ເອົາແຕ່ນ້ຳລະລາມ. ແລ້ວຈັ່ງມາລາມອີກ. ເອີ ລາມແລ້ວ ສຸກກ່ອນ 3 ມື້ລະ ລາມຢູ່ນີ້ ລາມຢູ່ຕະໄພໃຫ້ມັນສຸກ ຈະ ສຸກກໍຈັ່ງເອົາໄປກິນ. ເອີ ສຸກແລ້ວກິນ. ໂອ້ ຫຼາຍຢ່າງນະ. ໄດ້ອາຫານຫຍັງກໍແກງໃສ່ ໂອ້ຍ ແຊບຢູ່. ເອີ ສາມາດປົນກັບອາຫານໄດ້ເນາະ. ເອີ ປົນກັບ ແຕ່ວ່າເປັນອັນທີ່ເຖົ້າເພິ່ນເວົ້າກໍຄືໃບໄມ້ໂຕນີ້ເດ້ ເຂົາກິນເດ້. ເອີ ໃບໂຕນີ້ແຫຼະ. ຂັ້ນຕອນທຳອິດກໍໄປເອົາມາແຕ່ປ່າ ແລ້ວກໍມາຕຳນີ້ ຕຳໃສ່ໂຕນີ້. ເອີ ຕຳແລ້ວ ແລ້ວກໍເອົາໄປໃສ່ກະບັງໂຕນັ້ນນະ. ເພິ່ນໃສ່ໜ້າຈະເຕັມເລີຍ ອັດໄວ້ ບັດນີ້ອັດໄວ້ ແລ້ວກໍເອົາໄປແຊ່ນ້ຳ ແລ້ວກໍເອົາໄປຕາກແຫ້ງ ແລ້ວກໍເອົາໄປອັນນັ້ນຕໍ່ໄປ. ເຈົ້າ. ຄັນແຫ້ງແລ້ວສາມາດກິນໄດ້ເນາະເຖົ້າເນາະ. ເອີ ໂອເຄ ໂອເຄ ໂອເຄຊະ. ໂອ້ ກໍໄດ້ເຫັນຂອງກິນຂອງຢູ່. ນີ້ຄືອາຫານອີກຊະນິດໜຶ່ງ ພືດຜັກໃນປ່າທີ່ເພິ່ນສາມາດເຮັດຂຶ້ນມາກິນ ຂຶ້ນມາກິນໂດຍວິທີທີ່ເພິ່ນເຮັດໄດ້. ອັນນີ້ໜັກເດ້ ໜ້າຈະ 3-4 ໂລອັນນີ້. ນີ້ກະບັງໜຶ່ງນີ້ ອັນນີ້ໄມ້ພຸງ ແຕກຕ່າງຈາກໄມ້ຟາງ ຈາກໄມ້ໄຜ່ ໂຕນີ້ໄມ້ພຸງ. ໂອ້ ເປັນໄມ້ຊະນິດໜຶ່ງທີ່ງາມຢູ່ ລຳໃຫຍ່. ເອົາ ໂອເຄ ບັດນີ້ແມ່ເຖົ້າ ຂອບໃຈ ຂອບເຈີຫຼາຍໆ ທີ່ບອກອັນວິທີກິນອັນນີ້ ໃບບອນເນາະ. ລຽບຮ້ອຍ ບັດນີ້ໃບບອນ. ຝັ່ງພຸ້ນໝູ່ບ້ານບັດນີ້ ສວຍງາມເລີຍເດ້. ຝັ່ງນັ້ນກໍມີນ້ອງໆເພິ່ນອາບນ້ຳ ອັນນັ້ນເປັນນ້ຳລິນເດ້. ນ້ຳລິນເປັນນ້ຳທີ່ໄຫຼມາຈາກພູຕອນນັ້ນນະ. ມັນມີຈຸດນີ້ຈຸດດຽວແຫຼະເພິ່ນວ່າ ໄຫຼແບບບໍ່ຢຸດນະ. ມີນ້ອງເພິ່ນອາບນ້ຳບໍ່ໄດ້ອັນນັ້ນຢູ່. ໂອ້ຍ ບັນຍາກາດຝັ່ງພຸ້ນສວຍງາມ. ຝົນໜ້າຈະຕົກນະ ສາລີຊິເມືອທັນຫຼືບໍ່ບັດນີ້ ມືດຄຶ້ມຢູ່. ໂອ້ຍ ຝັ່ງໜຶ່ງກໍຝົນມືດຄຶ້ມຢູ່ບັດນີ້. ອັນນີ້ກໍບ້ານນີ້. ໂອ້ຍ ແມ່ເຖົ້າເພິ່ນກຳລັງສານອັນນີ້ເດ້ນີ້ເດ້. ເອີຍ ອີຫຍັງອັນນີ້ແມ່ເຖົ້າ? ອະນຸຍາດເບິ່ງນຳ. ອັນນີ້ໄມ້ກວາດ ອັນນັ້ນບໍ່? ໄມ້ພອຍ ໄມ້ກວາດເນາະ. ເອີ ເພິ່ນເອົາໄປຂາຍບໍ່ໂຕນີ້? ໜ້າຈະແມ່ນນະ ເອົາໄປຂາຍເດ້. ເອົາໄປຂາຍບໍ່ແມ່ເຖົ້າ? ເອີ ໄປຂາຍ. ອັນນີ້ກໍແມ່ນໝົດນີ້ ແມ່ເຖົ້າເຮັດເອງບໍ່? ແມ່ນ ເຮັດເອງ. ໂອ້ຍ ອັນນີ້ຊື້ມາແລ້ວມາສານໂຕນີ້. ໂດຍ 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 ໂດຍ. ໂອ້ ບ້ານເຮົານີ້ຖືວ່າເປັນອາຊີບຫຼັກໆເລີຍເນາະ. ເຫັນຫຼາຍບ່ອນຢູ່. ຫຼາຍບ່ອນເຂົາເຮັດ. ທັງໆທີ່ເປັນລະດູເກັບກ່ຽວເຂົ້ານີ້ແຫຼະ ແມ່ເຖົ້າບໍ່ໄດ້ເຮັດໄຮ່ເຮັດສວນບໍ່? ເຮັດໄຮ່ ໄຮ່ກໍເຮັດລູກເອີຍ. ເອີ ເອີ້ນວ່າໄມ້ຝອຍ ຫຼື ໄມ້ກວາດ. ອັນນີ້ນີ້ເພິ່ນ ບາງຄົນເຂົາກໍປູກ ບາງຄົນເຂົາກໍຊື້. ໂດຍ ອັນນີ້ເພິ່ນປູກເອົາເດ້ ເພິ່ນວ່າ. ສ່ວນຫຼາຍມັນເປັນອັນພືດຊະນິດໜຶ່ງທີ່ຢູ່ໃນປ່ານະ ຄ້າຍກັບຕົ້ນໜໍ່ໄມ້ ຕົ້ນໜໍ່ໄມ້ນີ້ແຫຼະ. ແຕ່ວ່າຕົ້ນມັນຈະນ້ອຍໆເນາະ. ໂອ້ ໂດຍໆ ເຖົ້າ ໂດຍ. ໂອ້ ບາດນີ້ ອັນນີ້ຊື້ມາເນາະ ຢາງ ແສນປາຍ ເຊືອກອັນນີ້ ແລ້ວເພິ່ນມາເຮັດ ອັນນີ້ຊື້ແສນປາຍວ່າຊັ້ນ. ເອົາ ທາງພຸ້ນກໍແມ່ນໝົດເດ້ເນາະ. ຂະໜາດທີ່ບາງເຮືອນກໍເກັບກ່ຽວເຂົ້ານະ ເພິ່ນຕາກເຂົ້າຢູ່. ເອົາ ໄປກ່ອນ ໄປກ່ອນ. ຫູ ຫຼາຍເນາະ ເຖົ້າເນາະ ເນາະ ເຕັມໝົດເລີຍ. ເອົາ ໄມ້ຝອຍວ່າຊັ້ນ ໄມ້ກວາດ ໄມ້ຝອຍ. ເຂົ້າອັນນີ້ ເພິ່ນຕາກເຂົ້າ ໜ້າຈະເປັນເມັດເຂົ້າໄຮ່ໃນຕາມເບິ່ງນີ້ ມັນເປັນເມັດເຂົ້າໄຮ່ນີ້ ເມັດເຂົ້ານ້ອຍໆຢູ່. ຂະນະທີ່ຝັ່ງໜຶ່ງເພິ່ນກໍເຮັດໄມ້ຝອຍຄືກັນນີ້ ທາງນີ້ ໄມ້ຝອຍຄືກັນ. ອະນຸຍາດເບິ່ງເດີເອີຍເດີ ໄມ້ຝອຍ ໄມ້ກວາດອີກຈຸດໜຶ່ງ. ອັນນີ້ກໍ ໂອ້ ເຂົ້າມາໃນບ້ານນີ້ເຫັນຫຼາຍບ່ອນເນາະເອີຍເນາະ. ໂຕນີ້ນີ້ໄປເອົາແຕ່ປ່າບໍ່ເອີຍບໍ່? ບໍ່ໄດ້ອັນນັ້ນເນາະ ບໍ່ໄດ້ຊື້ມາບໍ່? ບໍ່ໄດ້ຊື້ມາແຕ່ອັນນັ້ນ. ໂດຍ ໂດຍ. ພົບເຈີຫຼາຍໆຈຸດໃນໝູ່ບ້ານ ເພິ່ນເຮັດຂຶ້ນມາແບບນີ້. ໂອ້ ຝັ່ງນັ້ນກໍເປັນເຮືອນອັນປູນ ເຮືອນປູນຢ່າງດີ. ອັນນີ້ກໍອັນນັ້ນດິນບລັອກນີ້ ເຫັນບໍ່? ປູນປະສົມປະສານໄດ໋. ໃນໝູ່ບ້ານນີ້ທຸກຄົນ. ເອົາ ໄປກ່ອນ ໄປກ່ອນເດີ ເດີ ບັດນີ້ເດີ. ໄປເບິ່ງທາງນີ້ອີກພີ່ນ້ອງ ບັດນີ້. ຝັ່ງນີ້ ທາງໜ້ານີ້ມີໄວລຸ້ນເພິ່ນຫຼິ້ນກິລາໝາກກະຕໍ້ຢູ່ນີ້ ເພາະວ່າເລີ່ມຮອດເວລາຄ່ຳແລ້ວ ເພິ່ນກໍຈະຫຼິ້ນກິດຈະກຳໃນແບບນີ້ແຫຼະນີ້ ຢູ່ໃນກາງໆໝູ່ບ້ານນະ ສ່ວນຫຼາຍເພິ່ນນິຍົມອັນນີ້ ນີ້ເດ້. ໂອ້ ຝັ່ງນີ້ ຢູ່ບ່ອນນີ້ນະ ວິວສວຍງາມເລີຍນະທຸກຄົນ ວິວສວຍງາມເລີຍເດ້ຈຸດນີ້ເດ້. ນີ້ ທາງຫຼັງເປັນພູໝົດ. ໂອ້ ຜູ້ຍິງກໍຫຼິ້ນໄດ້ບໍ່? ຜູ້ສາວເຄີຍມາຫຼິ້ນບໍ່? ສ່ວນຫຼາຍຜູ້ຍິງບໍ່ຫຼິ້ນເນາະ. ໂອ້ ຖືວ່າກິລານີ້ນີ້ມີແຕ່ຜູ້ຊາຍເນາະຫຼິ້ນເນາະ. ຜູ້ເຖົ້າກໍຫຼິ້ນຄືກັນບໍ່? ອັນນັ້ນຜູ້ສາວບໍ່ນະບໍ່? ໂອ້ ຜູ້ສາວອາຍເນາະ ຜູ້ສາວຈະອາຍກ້ອງບັດນີ້. ເອົາ ຊື່ນ້ອງຫຍັງນະ? ນ້ອງຫຍັງຊື່ນະ? ແມ່ຮ້າງ. ເອົ້າ ຄືວ່າແມ່ຮ້າງໄດ້ລູກແລ້ວ ຄືວ່າແມ່ຮ້າງ. ໂອ້ຍ ສວຍງາມບັດນີ້ ບັນຍາກາດທຸກຄົນ. ລົມແຮງນະ ຝົນອາດຈະຕົກ. ຊິອອກທັນແຕ່ໝູ່ບ້ານນີ້ຫຼືບໍ່ ຝົນຕົກນີ້. ເອົາ ຫຼິ້ນໄປ ຫຼິ້ນໄປ ບັດນີ້ກິລາເດີ. ໂອ້ຍ ຜູ້ສາວເອີຍ ອາຍໆຢູ່ເນາະ ຢາກຖ່າຍຢູ່ ແຕ່ຜູ້ເຈົ້າອາຍ. ໄປກ່ອນ ໄປກ່ອນບັດນີ້. ອອກໄປກ່ອນບັດນີ້. ຝົນມາແລ້ວ ຝົນມາແລ້ວທຸກຄົນ. ບ້ານຍັງມີຫຼາຍມຸມນະທີ່ເຊລີບໍ່ໄດ້ຖ່າຍ ເປັນບ້ານໃຫຍ່ອີກຈຸດໜຶ່ງນະທຸກຄົນ. ນີ້ມຸມກາງນີ້ກໍບໍ່ໄດ້ຖ່າຍ. ທາງຫຼັງໂຊນອັນນັ້ນເປັນມີໄຮ່ມີສວນພ້ອມ. ໂຊນນີ້ກໍມີເດັກນ້ອຍຫຼິ້ນກິລາຢູ່ຂ້າງໃນນະ. ມັນຖ່າຍທຳຍາກແລ້ວນະ ຝົນມາແລ້ວບັດນີ້. ອະນຸຍາດອອກຈາກໝູ່ບ້ານນີ້ກ່ອນພີ່ນ້ອງ ແລ້ວຊົມໝູ່ບ້ານຈຸດອື່ນຕໍ່ເນື່ອງໃນຄລິບນີ້. ຕອນນີ້ຕັດພາບມາຈຸດນີ້ອີກຄັ້ງໜຶ່ງ ກຳລັງຊິເຂົ້າໝູ່ບ້ານອີກຈຸດໜຶ່ງທາງໜ້າພີ່ນ້ອງເນາະ. ໄປ ບາດນີ້ຮັບຊົມ ແລະ ເກັບພາບໃນລະຫວ່າງການຂັບມໍເຕີໄຊ ແລະ ຂັບລົດຈັກ ແລ້ວກໍເກັບພາບໄປເລື້ອຍໆ. ເປັນອີກໜຶ່ງໝູ່ບ້ານໃນເຂດນີ້. ໂອ້ ທາງນັ້ນເພິ່ນຕຳເຂົ້າຢູ່ເດ້. ໂອ້ ຍັງມີການຕຳເຂົ້າຢູ່. ໂອ້ ທຸກຄົນ ຝົນກໍຕົກຕອນເຊລີຖ່າຍນີ້ ມັນຈະມີເມັດຝົນຢູ່. ໄດ້ເກັບພາບຕໍ່ເນື່ອງ. ບັນຍາກາດໃນໝູ່ບ້ານງຽບ ມາເຂົ້າມາຊ່ວງນີ້ ບາງບ້ານກໍມີຄົນເຂົ້າມາບ້ານ ບາງບ້ານກໍບໍ່ມີຄົນ ເຂົ້າໄປໄຮ່ໄປນາໝົດເດ້. ຫຼິ້ນຫຍັງລອຍນີ້? ຫຼິ້ນບີ. ເອົາ ເຂົ້າມາໃນລະດູເກັບກ່ຽວ ເຂດນີ້ເຂົາກໍເຮັດໄຮ່ເຮັດອັນນັ້ນເດ້ທຸກຄົນ ເຂົາມີອາຊີບເຮັດໄຮ່ເຮັດສວນ ເຂົາກໍໄປໄຮ່ໄປສວນໝົດແລ້ວ. ເຂົາໄປໄຮ່ໄປສວນໝົດແລ້ວ. ໂອ້ ໂອ້ ສັດລ້ຽງຊາວບ້ານນີ້ ຄວາຍໂຕນີ້ ຄວາຍນອນໃນຄອກ ມີແຕ່ໂຕຕຸ້ຍໆ ຫຼືຄວາຍເພິ່ນນີ້. ຄວາຍ ສັດລ້ຽງ ຮອດລະດູຜູກ ກໍຈະຜູກແບບນີ້ແຫຼະ ເຂົາເອີ້ນວ່າຄອກ ຄອກຄວາຍ ອີກຈຸດໜຶ່ງພີ່ນ້ອງເນາະ. ສ່ວນໝູ່ບ້ານກໍຖືວ່າ ໂອ້ ສວຍງາມເດ້ ພຸ້ນ ບ້ານທີ່ມີຄວາມເປັນທຳມະຊາດ ສວຍງາມ ເຢັນ. ດຽວເກັບພາບຕໍ່ເນື່ອງພີ່ນ້ອງ ບັດນີ້ ເກັບພາບຕໍ່ເນື່ອງບັນຍາກາດ. ນີ້ຄືຄອກງົວ ແລະ ຄອກຄວາຍ. ຄອກຄວາຍຂອງຊາວບ້ານ. ເພິ່ນເຮັດສວນແລ້ວອັນນີ້ນະ ໜ້າຈະປູກຜັກ. ແມ່ນແຫຼະ ເພິ່ນປູກຜັກນີ້ ເບິ່ງກ່ອນ. ແມ່ນແທ້ພີ່ນ້ອງ ເພິ່ນປູກຜັກ ຜັກບົວ ຫົວຫອມ. ໄປໆ ບັດນີ້ຊົມຈຸດອື່ນໄປນຳ. ນ້ອງມາຫຍັງບັດນີ້? ຫຼິ້ນຫຍັງລອຍ ອັນຕະລາຍເດ້. ເອົາ ວິຖີຊີວິດທີ່ຍັງດຳລົງຊີວິດໃນ ພີ່ຝັ່ງໄທນະ ເຄີຍຄອມເມັນໃນຊ່ອງສາລີວ່າ ພາບແບບນີ້ຫາເຫັນໄດ້ຍາກ. ບາງຄົນກໍຈະບອກວ່າອີກແບບໜຶ່ງ. ນີ້ ໂອ້ ຝັ່ງນີ້ສວຍງາມເລີຍ. ງົວສັດລ້ຽງເດ້ນີ້ເດ້ ງົວ ແລະ ສັດລ້ຽງຂອງຊາວບ້ານນີ້. ກໍຈະຜູກກັນແບບນີ້ເລີຍ. ເມື່ອກ່ອນຝັ່ງໄທເຄີຍມີ FC ຫຼາຍໆທ່ານ ຫຼາຍໆຄົນທີ່ຄອມເມັນເຂົ້າມາວ່າ ເມື່ອກ່ອນຝັ່ງໄທນີ້ກໍວິຖີຊີວິດແບບນີ້ແຫຼະ ຍ້ອນຫຼັງໄປອີກ 50 ປີ ເພິ່ນວ່າກໍແບບນີ້ຄືກັນ. ນີ້ເດ້ ຄວາຍງົວ ທາງຫຼັງກໍເປັນໄຮ່ນາສວນຂອງຊາວບ້ານ. ກໍຖືວ່າພາບທີ່ຫາເຫັນໄດ້ຍາກ ຖ້າວ່າບາງເມືອງ ແລະ ກໍບາງແຂວງທີ່ຢູ່ໃນເມືອງຕ່າງໆ ພີ່ນ້ອງເນາະ. ຖ້າເອີ່ຍເຖິງເຂດຊົນນະບົດນະ ໃນລາວຍັງມີອີກຫຼາຍຈຸດ ສັດລ້ຽງຂອງຊາວບ້ານ ຂະໜາດໃນລະດູເກັບກ່ຽວເຂົ້າເດ້ ມັນຈະມີວິຖີຊີວິດທີ່ຊັບຊ້ອນ. ບາດນີ້ ນີ້ເດ້ ໂອ້ ຫຼ້ານ້ອຍນີ້ຈະໄປທາງໃດນໍບາດນີ້? ຊິໄປໃສລອຍ? ຊິໄປເອົານ້ຳບໍ່? ແມ່ນ. ເຂົາໄປແລ້ວບໍ່? ມີຄົນໄປຫັ້ນບໍ່? ຄືໄປເອົານ້ຳຫ້ວຍ ເຂົາຫາບນ້ຳເດ້ພີ່ນ້ອງ. ກຳລັງຊິໄປເອົານ້ຳບາດນີ້. ສວຍງາມທຸກຄົນ ບັນຍາກາດ. ເຂົ້າມາໃນລະດູເກັບກ່ຽວໃນບາງໝູ່ບ້ານກໍມີຄົນຢູ່ ບາງໝູ່ບ້ານກໍບໍ່ມີຄົນຢູ່ໃນໝູ່ບ້ານນີ້. ກໍຖືວ່າປະປົນກັນໄປ ວິຖີຊີວິດ. ເອົາ ເກັບພາບຕໍ່ເນື່ອງພີ່ນ້ອງ ອີກໜຶ່ງບັນຍາກາດຕໍ່ເນື່ອງບາດນີ້. ວິຖີຊີວິດບ້ານແຕ່ລະຫຼັງ ແຕ່ລະຄອບຄົວນີ້ກໍຖືວ່າເປັນຢູ່ເປັນຊອຍໆແບບນີ້ເລີຍເດ້ ຢູ່ຕິດໆກັນເລີຍ. ສາລີຕັດພາບອີກຄັ້ງໜຶ່ງ ເທື່ອໜຶ່ງພີ່ນ້ອງ ຕັດພາບມາຈຸດນີ້ ໂອ້ຍ ເຮືອນທາງໜ້ານີ້ສວຍງາມເລີຍ. ໂອ້ ເພິ່ນກຳລັງສ້າງເດ້. ອັນນີ້ເປັນໝູ່ບ້ານອັນຄົນຜູ້ໄທ ຫຼືວ່າເຜົ່າຜູ້ໄທໃນລາວເດ້ ຈຸດທີ່ສາລີນີ້ ອອກຈາກບ້ານທີສອງ ອອກຈາກບ້ານທີໜຶ່ງ ທີສອງ ມາຕໍ່ໃນຈຸດນີ້ ກໍຄືຄລິບນີ້ລວບລວມພາບ ແລະ ວິດີໂອຫຼາຍໆໝູ່ບ້ານນະ ໃຫ້ເປັນຄລິບໆດຽວກັນ ກໍຄືການເດີນທາງສາລີ ແຕ່ລະຈຸດແຕ່ລະບ່ອນໃນຊ່ວງເວລານີ້ ຊົ່ວໂມງນີ້ພີ່ນ້ອງເນາະ. ບາດນີ້ ແຕ່ລະຈຸດແຕ່ລະບ່ອນບາດນີ້ ໂອ້ ບ້ານຜູ້ໄທເດ້ທຸກຄົນ ອັນນີ້ເດ້ ຜູ້ໄທໃນລາວ. ສາລີບໍ່ແນ່ໃຈວ່າເຂົາເອີ້ນບ້ານອີ່ຫຍັງນະ ແຕ່ວ່າຜ່ານມາທາງນີ້ ກໍເລີຍເກັບພາບບັນຍາກາດນີ້ແຫຼະ. ຊົງເຮືອນຜູ້ໄທບາງບ່ອນກໍແຕກຕ່າງກັນໄປ ຄົນລາວລຸ່ມກໍແຕກຕ່າງກັນໄປ ບາງຈຸດບາງບ່ອນ ບາງພື້ນທີ່. ໂອ້ ໄປໆໆ ບາດນີ້ຕັດພາບ ຫຼັງຈາກອອກຈາກຈຸດນີ້ແລ້ວ ມາຕໍ່ອີກໜຶ່ງໝູ່ບ້ານຂ້າງໜ້າທຸກຄົນເນາະ. ຕໍ່ອີກໜຶ່ງໝູ່ບ້ານຂ້າງໜ້າກໍຄືຊົນເຜົ່າບຣູ ບ້ານຕໍ່ໄປນີ້ນະ ທີ່ຈະມຸ່ງໜ້ານີ້. ບັນຍາກາດໄຮ່ນາຊາວບ້ານນີ້ ຢູ່ໃນຊ່ວງເກັບກ່ຽວ. ໂອ້ ເພິ່ນກ່ຽວເຂົ້າຢູ່ນະ. ໂອ້ ເພິ່ນກ່ຽວເຂົ້າຢູ່ທາງນັ້ນ. ການທຳນາປີ ລະດູເກັບກ່ຽວເຂົ້າໃນລາວ ກໍຈະເກີດຂຶ້ນໃນຊ່ວງເດືອນນີ້ລະ. ນາປີນີ້ປີໜຶ່ງຈະມີຄັ້ງໜຶ່ງຫັ້ນແຫຼະ ທີ່ມີການເກັບກ່ຽວໃນແບບນີ້. ແລ້ວກະ ຜູ້ ທາງພຸ້ນຈະມີຄົນຢູ່ ເຂົາປັ່ນເຟືອງປັ່ນອັນນັ້ນຢູ່. ໄດ້ເຂົ້າຫຼາຍເນາະເຖົ້າ ປີນີ້ເນາະ. ແມ່ນໝົດບໍ່ນີ້ບໍ່ແມ່? ແນວນັ້ນບໍ່? ຢ່າແລ້ວແລ້ວເນາະ. ແລ້ວແລ້ວ. ຈັກຄົນນະ? ອັນນີ້ເພິ່ນເອົາຄົນເຮົາວ່າຊັ້ນ 14 ຄົນ. ຖືກອັນວັນໜຶ່ງເທົ່າໃດບັດນີ້ ຄົນໜຶ່ງນະ? 150,000. ເອົາ ໂອ້ ນັ້ນບໍ່? ຈັ່ງນັ້ນຝົນມາເນາະ. ອ້າວ ຂອບໃຈ ຂອບໃຈ ບັດນີ້ ຜ່ານມາທາງນີ້ ໄປກ່ອນເດີ. ເພິ່ນເອົາແຮງງານວ່າຊັ້ນ. ໂອ້ ໄປເຮັດວຽກຊ່ອຍກໍຄືກ່ຽວເຂົ້າ. ໄປໆ ບັດນີ້ມຸ່ງໜ້າໄປເລື້ອຍໆ. ບັນຍາກາດໃນຈຸດນີ້ ອີກໜຶ່ງໝູ່ບ້ານຊົນເຜົ່າບຣູ. ບັນຍາກາດໃນໝູ່ບ້ານນີ້ ເຂົ້າມາຮອດແລ້ວກໍມີແຕ່ບ້ານຄົນ ບໍ່ເຄີຍເຂົ້າມານະ. ບ້ານຈະເປັນບ້ານກວ້າງ ບ້ານນີ້ເປັນບ້ານນ້ອຍ. ໂອ້ ບໍ່ມີບ້ານແລ້ວທາງໜ້າ ບໍ່ມີບ້ານແລ້ວ. ບໍ່ມີບ້ານຄົນແລ້ວ ບໍ່ມີເຮືອນຄົນແລ້ວ. ອີກໜຶ່ງຄລິບທຸກຄົນ ສາລີເຂົ້າມາໃນຈຸດນີ້. ຜູ້ ນ້ອງເພິ່ນ ອັນນີ້ເຂົ້ານາບໍ່ລອຍ? ເຂົ້ານາຫຼືເຂົ້າໄຮ່ອັນນີ້? ເຂົ້າໄຮ່ເນາະ. ຜູ້ ນ້ອງເພິ່ນຢູ່ທາງຕະຫຼາງພຸ້ນ. ທຸກຄົນເອີຍນະ ໃນໝູ່ບ້ານແຫ່ງນີ້ນະ ອີກໜຶ່ງບັນຍາກາດໃນໝູ່ບ້ານຊົນນະບົດ ແລະ ເກັບພາບລວມພາບໃຫ້ເປັນຄລິບຄລິບດຽວກັນພີ່ນ້ອງເນາະ. ເຂົ້າມາໃນໝູ່ບ້ານແລ້ວພີ່ນ້ອງ ບາດນີ້ ບ້ານນີ້ເປັນບ້ານທີ່ຮູ້ສຶກວ່າເປັນບ້ານທີ່ບໍ່ກວ້າງເດ້ທຸກຄົນເດ້. ດຽວພະຍາຍາມເກັບພາບໃຫ້ FC ໄດ້ຊົມອີກໜຶ່ງບັນຍາກາດໃນໝູ່ບ້ານຊົນເຜົ່າບຣູ. ເຂດນີ້ໜ້າຈະເປັນຊົນເຜົ່າກຣີທຸກຄົນນະ. ສັງເກດຈາກເຮືອນນີ້ມັນເປັນຊົງແບບຊົງດັ້ງເດີມເລີຍເດ້ເຮືອນ. ທຸກຄົນ ເອົາ ເກັບພາບກ່ອນບາດນີ້. ຕັດພາບມາອີກເທື່ອໜຶ່ງ ຄັ້ງໜຶ່ງ ຈຸດນີ້ ອັນນີ້ເປັນຈຸດບ້ານຜູ້ໄທທຸກຄົນເນາະ. ຈຸດນີ້ ສາລີຖ່າຍທຳໃນຈຸດນີ້. ໄຮ່ນາຊາວບ້ານນີ້ກໍເລີ່ມເກັບກ່ຽວ ບາງບ່ອນກໍແລ້ວແລ້ວເດ້ນີ້ເດ້. ຕາມໃນພາບຫັ້ນລະ ວິດີໂອອາດຈະຊູມໄປບໍ່ຮອດ. ເຂົ້າສູ່ໝູ່ບ້ານຜູ້ໄທອີກຈຸດໜຶ່ງ ໃນຈຸດນີ້ພີ່ນ້ອງເນາະ. ຖ້າຈຳບໍ່ຜິດ ອັນນີ້ໜ້າຈະເປັນບ້ານນາບໍ່ນະ. ດຽວເກັບພາບບັນຍາກາດ. ເບິ່ງນຳກັນ ເຮືອນຜູ້ໄທນີ້ຖືວ່າປະປົນນະ ປະປົນກັນໄປ. ມັນອາດຈະມີບາງຫຼັງຍັງເປັນຊົງດັ້ງເດີມ ສ່ວນຫຼາຍປັບປຸງປັບປ່ຽນກັນແລ້ວ. ນີ້ເດ້ ເຫັນທາງໜ້ານີ້ຊົງບູຮານເລີຍແຫຼະ. ໂອ້ ຖືວ່າຍັງມີຢູ່ເດ້. ຫຼັງແບບເກົ່າໆເລີຍ. ໂອ້ ນີ້ເດ້. ໂອ້ ໂອ້ ຄືວ່າປະປົນກັນໄປເດ້. ມັນຈະມີຫຼາຍຊອຍ ມີຕົ້ນພ້າວນີ້ ຕົ້ນພ້າວຫຼາຍຕົ້ນຢູ່ມຸມຈຸດນີ້. ໂອ້ ຂ້າງໃນມີຫຼາຍຫຼັງຢູ່ ເຮືອນຊົງດັ້ງເດີມ. ນີ້ເດ້ ເຂົ້າມາຈຸດນີ້. ທາງໜ້ານີ້ກໍເປັນຊົງເກົ່າເລີຍນີ້ກໍ ສັງເກດຝາເຮືອນເພິ່ນເນາະ. ສາລີອອກຈາກໝູ່ບ້ານຈຸດນັ້ນແລ້ວມາຕໍ່ອີກບ້ານຕໍ່ໄປພີ່ນ້ອງ. ບັດນີ້ກໍຄືໃນວິດີໂອນີ້ ສາລີພະຍາຍາມລວບລວມພາບແຕ່ລະໝູ່ບ້ານໃນເວລາທີ່ສາລີພົບເຈີ ແລະ ບັນຍາກາດທີ່ສາມາດຖ່າຍທຳໄດ້. ບາງຈຸດບາງບ່ອນສາລີກໍຈອດ ແລະ ບາງຈຸດບາງບ່ອນສາລີກໍບໍ່ສາມາດຈະຈອດໄດ້ ແລະ ໄປຕໍ່ເນື່ອງກໍຄືຂັບມໍເຕີໄຊ ຕະລຸຍມໍເຕີໄຊຄົນດຽວ. ຄລິບນີ້ກໍຄືໃນເຂດຊົນນະບົດໃນລາວ ປະປົນປະສົມປະສານເຂດຜູ້ໄທ ປະມານທ່ຽວຊົມໝູ່ບ້ານດ້ວຍມໍເຕີໄຊພີ່ນ້ອງເນາະ. ຊົມຕໍ່ເນື່ອງບາດນີ້ອີກໝູ່ບ້ານຕໍ່ໄປ.